ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ມາລູກມາ ປີ້ງປາພີ່ນ້ອງ ປີ້ງປາດຸກຄືເກົ່າ ສູ່ລູກກິນເດີພີ່ນ້ອງເດີ. ຊື້ປາດຸກໃນເບິ້ນເມື່ອວານນີ້ ໂລໜຶ່ງ ໂລປາຍບໍ່ ຫຼືໂລໜຶ່ງນີ້ແຫຼະ ໂລປາຍໄປ. ເພິ່ນຂາຍໃຫ້ 40 ເພິ່ນວ່າ ອັນນີ້ມັນໂລປາຍວ່າ ເອົານຳ 50 ວ່າ. ເພິ່ນຊິເຄາະອອກໝົດ ເພິ່ນຊິລ້ຽງແຕ່ຫອຍລະຢ່າ ເພິ່ນວ່າ ຊິລ້ຽງແຕ່ຫອຍ ປານີ້ເພິ່ນບໍ່ລ້ຽງ ເພິ່ນວ່າ. ທີແລກອ້ນວ່າຊິຕົ້ມ ຫາກສ່ວນມາກອໍໂຕ້ລາວມັກກິນແບບປີ້ງແບບຊີ້ນະ ກໍເລີຍປີ້ງເອົາພີ່ນ້ອງເອີຍ. ສົ້ມຜັກເຮົາກໍຍັງເຫຼືອຢູ່ ກິນກັບສົ້ມຜັກຫັ້ນແຫຼ້ວພີ່ນ້ອງເອີຍ ມີຫຍັງກໍກິນໄປ. ເບິ່ງທ້າວນີ້ພີ່ນ້ອງເບິ່ງ ໜ້າຜາກນີ້ແກະເລີຍໆ ບໍ່ມີມື້ດີ. ມັນຕົກເກັດແລ້ວກໍແກະ ມັນຕົກເກັດແລ້ວກໍແກະນີ້ ມັນກໍບໍ່ດີຈັກເທື່ອ. ຈັກຊິແກະມັນເຮັດຫຍັງ. ອຸທຸມພອນກໍໃກ້ຊິແລ້ວເດ້ພີ່ນ້ອງ ຂຶ້ນໂຄງຂຶ້ນຫຍັງແລ້ວ ແລ້ວກໍມຸງເດ້ພີ່ນ້ອງຫັ້ນເດ້ ເພິ່ນກຳລັງມຸງ ເຫັນບໍ່? ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ມາພີ່ນ້ອງກິນເຂົ້າເນາະ ອໍໂຕ້ປີ້ງປາ ສົ້ມຜັກມັນກໍຍັງແຊບຢູ່. ອັນນີ້ປ້ອນລູກ ຍັງປີ້ງຢູ່ສາມໂຕພີ່ນ້ອງ ມັນຍັງບໍ່ສຸກ. ປ້ອນເຂົ້າອໍໂຕ້ກ່ອນ ລາວແອບ. ໄປສົ່ງນ້ອງບອນໄປໂຮງຮຽນແລ້ວພີ່ນ້ອງເອີຍ. ນ້ອງບອນກໍໄດ້ປາກະປ໋ອງໄປກິນລະ ບອກວ່າຊື້ປາກະປ໋ອງມາມ້ຽນ. ບາງທີກໍເອົາໄຂ່ ທອດໄຂ່ດາວ ບາງທີກໍທອດໄຂ່ຈຽວໄປກິນພີ່ນ້ອງເອີຍ. ບາງທີອ້ນກໍຂົ້ວຜັດໝູໃສ່ຜັກຫັ້ນ. ກິນໃສ່ເຂົ້າລູກ. ນ້ຳນີ້ມັນແຫຼກເດີ ບໍ່ແລ້ວມັນຄາຄໍເດີ. ໄປສົ່ງນ້ອງອັນບອນກັບມາພີ່ນ້ອງເອີຍ ມາເພິ່ນວ່າເກືອບຕາຍ ເກືອບຕາຍ ເກືອບອີ່ຫຼີພີ່ນ້ອງເອີຍ. ກັບທາງອໍໂຕ້ນີ້ແຫຼະ ລົດພີ່ນ້ອງ ລົດອັນນັ້ນຫະ ລົດໃຫຍ່ໆ ແມ່ບອກບໍ່ຖືໄປ ບໍ່ຖືໄປ ຢາກຖືເປັນພະລຸງພະລັງນະພີ່ນ້ອງ. ໄປສົ່ງນ້ອງບອນລະຂາກັບມາ ອ້ນກໍແນມເຫັນຢູ່ລົດນະ ລົດສອງແຖວນະ. ອ້ນນະຄິດວ່າມັນຊິໂງ່ເຂົ້າອັນເລນນີ້ ເຂົ້າເສັ້ນນີ້ນະ ເພາະວ່າປົກກະຕິເສັ້ນນັ້ນແຫຼະ ເພິ່ນບໍ່ໃຫ້ອັນຂີ່ມາເນາະ ເພິ່ນຊິເອີ້ນວ່າຍ້ອນສອນພີ່ນ້ອງເອີຍ. ປົກກະຕິນັ້ນແຫຼະ ເຂົາໃຫ້ແຕ່ລົດທາງດຽວມາ ມີແຕ່ທາງນີ້ໄປ ແລະທາງນີ້ມາແລ້ວເພິ່ນບໍ່ໃຫ້ມາ ເພິ່ນໃຫ້ລ້ຽວພຸ້ນ. ອ້ນລະແນມເຫັນຢູ່ ຄິດວ່າມັນຊິລ້ຽວ ລົດສອງແຖວຊິລ້ຽວເສັ້ນນັ້ນເນາະ ບໍ່ຄິດວ່າມັນຊິມາ. ອ້ນກໍຊິຂ້າມທາງ ບັດນີ້ຫາ ຊິຂ້າມໄປອັນເບື້ອງພຸ້ນ ກໍລາວກໍເບກມັນແຮງ ອັນອີຕາຂັບລົດສອງແຖວນະ ອ້ນກໍເບກມັນແຮງ ໝໍນີ້ຢາກຕົກອອກຈາກລົດ ແລ້ວລົດກໍງ່ຽງອັນນີ້ ລົດອັນ ລົດທີ່ເພິ່ນຖືໄປນະກໍຫຼູດມື ແລ້ວກໍໄຫຼເຂົ້າໄປຢູ່ໃນກ້ອງລົດສອງແຖວພຸ້ນແຫຼະ. ແບບຕ່າງຄົນຕ່າງບໍ່ເບກນະພີ່ນ້ອງ ແບບຕ່າງຄົນແບບໃສ່ກັນ ຈັກຊິວ່າແນວໃດ. ປົກກະຕິນະ ທາງເສັ້ນນັ້ນນະ ເພິ່ນບໍ່ໃຫ້ຂີ່ໃດ໋ ຕຳຫຼວດ ຄັນຕຳຫຼວດເຫັນນະ ເພິ່ນປັບໃໝພີ່ນ້ອງເອີຍ. ເພາະວ່າມັນເປັນເສັ້ນອັນ ມັນເສັ້ນເຮົາຂີ່ໄປຈັ່ງຊີ້ນະ ເຮົາຂີ່ມາແບບຊີ້ນະ ເພິ່ນເອີ້ນຍ້ອນສອນ ຜິດພີ່ນ້ອງເອີຍ. ລາວກໍຟ້າວຂີ່ໄປໂລດໄດ໋ ລົດສອງແຖວນະ ຕູ້ ຕູ້ ເກືອບຕາຍປະບັກບອນກັບພໍ່. ເຊີ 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 ໄກ່ນີ້ເລີ່ມແລ້ວພີ່ນ້ອງເອີຍ. ລາວກໍບໍ່ໄດ້ວ່າແນວໃດ ລາວຂີ່ລົດໄປເລີຍ ລາວກໍໄດ້. ອ້ນກໍລົງໄປເກັບລົດໃຫ້ລູກ. ໃຄແຕ່ລາວບໍ່ຢຽບແຕກລົດອັນເພິ່ນນະ ເພິ່ນຖືໄປນຳ. ຂໍແຕ່ວ່າຄົນບໍ່ເປັນຫຍັງ ໃຫ້ຢູ່ດີມີແຮງ ເຖິງວ່າຊິເປັນກໍເນາະພີ່ນ້ອງ ຂໍໃຫ້ລູກປອດໄພຊະ. ຂໍໃຫ້ລູກບໍ່ໃຫ້ເປັນຫຍັງຫັ້ນນະ. ແມ່ຢາກເປັນຫຍັງກໍເປັນນະ ຢາກຕາຍກໍຕາຍ ແຕ່ວ່າລູກຫັ້ນແຫຼະ ພະເຍີນຊິຂັບໄວເດ້ພີ່ນ້ອງ ເພາະວ່າອົນນະຊະລໍ ຊະລໍເບິ່ງລົດເບື້ອງນີ້ເດ້ ເພາະວ່າເຮົາຄິດວ່າທາງເບື້ອງນີ້ມັນຊິບໍ່ມີລົດມາຢູ່ແລ້ວ ມັນບໍ່ແມ່ນທາງທີ່ແບບວ່າລົດຊິມາຫັ້ນນະ. ແຕ່ວ່າລົດສອງແຖວມັກງ່າຍ ບາດນີ້ມັກງ່າຍ ມັນລັດໄປທາງນີ້ແລ້ວມັນເຂົ້າຄິວເລີຍ ມັນຈຶ່ງບໍ່ໄດ້ໂຄ້ງໄປທາງເບື້ອງພຸ້ນບາດນີ້. ກິນອີ່ມແລ້ວລະຢ່າສໍ້ເດີ ເຂົ້າແລ້ວກໍຊິເອົາຜັກໄປປູກ ພີ່ນ້ອງເອີຍ ອົນກໍໄດ້ ປູກຜັກປູກໝີ່ໃຫ້ມັນແລ້ວ. ຕາກເຄື່ອງກ່ອນ ເຄື່ອງກໍມີແຕ່ຕາກ ຊັກແລ້ວຮຽບຮ້ອຍແລ້ວ ຕາກແລ້ວກໍຊິເອົາອັນຜັກບົ່ວກັບຜັກອັນຫອມປ້ອມນະໄປປູກ ພີ່ນ້ອງເອີຍ ປູກກ່ອນ ໄປໂຕມັນຫຼາຍແລ້ວ ບໍ່ຟ້າວ ກຳລັງຂຶ້ນງາມໆຢູ່. ກິນດີໆ ຢ່າຊຶງ. ສຸກຢູ່ບໍ່? ອັນນີ້ເຂົ້ານະລູກ ກິນເຂົ້າ ກິນເຂົ້ານະ. ຮ້ອນ ຮ້ອນ. ສົງໄສອີ່ມ ບັດພໍເຮົາຢາປ້ອນເພິ່ນ ເອ ຄືຍັງຢາກຢູ່ ໄຫ້ຢາກຢູ່. ໄກ່ກໍບໍ່ໄດ້ໄປຫາກິນທາງໃດພີ່ນ້ອງ ດຽວນີ້ຫະ ມາວົນແຕ່ໃນອັນຂີ້ຕະໄພນີ້. ແຕ່ກ່ອນນະໄປປ່າພຸ້ນ ໄປຫາກິນຢູ່ປ່າພຸ້ນ ເຂດບໍ່ເຕ້ເອົາເຂົ້າມາເກືອນີ້ແຫຼະ. ໝູ່ທີ່ເພິ່ນເຮັດງານນຳກັນແລ້ວ ເປັນອັນແມ່ຄົວໃນໂຮງຮຽນ ແມ່ຄົວໃນໂຮງຮຽນ ບາງທີເສດອາຫານນະ ເປັນເຂົ້າປອກເຂົ້າຜັດແບບຊີ້ ຂອງເດັກນ້ອຍກິນມັນເຫຼືອເນາະ ແລ້ວກໍເທມາແຫຼະ ຖາມວ່າ "ອ້າຍເຕ້ມີໄກ່ບໍ່? ອ້າຍເຕ້ມີໄກ່" ແຫຼະ ເທມາໃຫ້ອ້າຍເຕ້ ເກັບມາໃຫ້. ມາແລ້ວເພິ່ນກໍເກືອມັນແຫຼະ ຕື່ນເຊົ້າມາເກືອມັນ ຕອນແລງມາໂທມາ "ເກືອໄກ່ຂ້ອຍເດີ ເກືອ" ແລ້ວພວກທີ່ນີ້ມັນບໍ່ຢາກໄປຫາກິນເລີຍພີ່ນ້ອງ. ແຕ່ກີ້ຫັ້ນຕື່ນມາແລ້ວແມ່ນບໍ່ເຫັນແລ້ວໄກ່ນີ້ຫະ ໄປແລ້ວ ໄປຫາຢູ່ຫາກິນ ໄປເຂົ້າປ່າເຂົ້າດົງແລ້ວພຸ້ນ ຫຼັງບ້ານພຸ້ນ ປ່າພຸ້ນ ມັນໄປຫາສະກິນອັນມົດກິນປວກກິນຫຍັງຫັ້ນແຫຼະ. ນີ້ບໍ່ໄປພີ່ນ້ອງເອີຍ ວົນວຽນຢູ່ແຖວນີ້ແຫຼະນີ້ ແຖວກໍໜໍ່ໄມ້ຫຼັງບ້ານນີ້ ນີ້ກໍມານີ້ ມາໃນສິ່ງນີ້ ແບບບໍ່ຮູ້ຫາກິນເລີຍ. ແຕ່ກ່ອນນະຮູ້ແທ້ໆ ໄປຫາຢູ່ຫາກິນ ມີແຕ່ໄກ່ໂຕດຽວລະທີ່ມັນວົນນະ ອົນນະຂ້າກິນແລ້ວ ເພາະວ່າໄກ່ໂຕນີ້ຫະ ມັນຮູ້ຈັກຄວາມວ່າ ມັນບໍ່ມາສໍ້ມາວົນ. ເບິ່ງມາແລ້ວພີ່ນ້ອງ. ເຮັດລູກ ອັນນີ້ ອັນນີ້ຊີ້ນນີ້ ອັນນີ້ຊີ້ນນີ້ໂຕະ ອັນນີ້ ຊີ້ນນີ້ ເອົາຊີ້ນນີ້ ນີ້. ຫົວມັນໄດ້ຫາລູກ ນີ້ໆໆ ບໍ່ເຮັດລູກ ນີ້ຊີ້ນມັນນີ້. ກິນແບບຫາງມັນ ມັນກອບໆນະພີ່ນ້ອງ. ໄປນຳລູກນະ ຄ່ອຍໄປພີ່ນ້ອງ ຄ່ອຍຂີ່. ໄປໄວແລ້ວພາດມາແລ້ວຍາກ. ອຳ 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 ເອີ ໄປແລ້ວພີ່ນ້ອງເອີຍ. ເອົ້າ ລາແລ້ວ ອົນກໍໄດ້ຄລິບນີ້ ພໍ້ກັນຄລິບໜ້າ. ສະບາຍດີພີ່ນ້ອງ. ເອົາໂຕໄປໄລ່ໄກ່ ເຫັນໄກ່ມາ ໄປໄລ່ໄກ່ພີ່ນ້ອງເອີຍ. ໄລ່ໄກ່.